ຂໍອະນຸຍາດ ໄດ້ບໍ່? ຫຶ? ອ້າວ ໄດ້ຢູ່. ບໍ່ເຄີຍປ້ອນໃຜເລີຍ ຄົນແລກ ຄົນແລກອີກ. ແມ່ນ ຂອບໃຈທີ່ປ້ອນ. ໃສ່ຄືນອີກ. ຖືວ່າເປັນຈັ່ງໃດ? ຫວານ. ບ່າວຊາຍໃສ່ໃຈນຳໄດ້ຢູ່. ພີ່ນ້ອງ ເປີດພາບມາກໍຍັງຢູ່ທາງເຮືອນນ້ອງບຸດສະບາຄືເກົ່າ ພີ່ນ້ອງເອີຍ. ມາອັບເດດທາງນ້ອງເພິ່ນເຮັດກິນອີກ ນ້ອງເພິ່ນວ່າ ວ່າເພິ່ນເຮັດກິນເປັນຫຼືບໍ່. ດຽວໄປເບິ່ງນ້ອງເພິ່ນເຮັດກິນເຮັດຢາກເດີພີ່ນ້ອງ. ກ່ອນອື່ນກໍກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກໍກາບສະບາຍດີພີ່ນ້ອງ. ເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມພີ່ນ້ອງ. ມື້ນີ້ມາເບິ່ງນ້ອງເພິ່ນ ພໍດີໝົດມື້ພີ່ນ້ອງ ບໍ່ໄດ້ເຂົ້າມາ ມື້ວານນີ້ກໍເລີຍມາຫານ້ອງເພິ່ນໝົດມື້ເລີຍ. ແຕ່ວ່າຂຶ້ນໄປຫາບ່າວມິກແລ້ວ ແຕ່ວ່າຮຽບຮ້ອຍ ບ່າວມິກວ່າເຮັດ ເລີຍລົງມາຊື້ເຄື່ອງຂອງໃຫ້ນ້ອງເພິ່ນຕໍ່ພີ່ນ້ອງເອີຍ. ໄປ ດຽວນ້ອງໄປເບິ່ງນ້ອງເພິ່ນເຮັດກິນເຮັດຢາກເລີຍພີ່ນ້ອງ ວ່າເພິ່ນເຮັດຫຍັງ. ພຸ້ນ ຢູ່ໃນພຸ້ນພີ່ນ້ອງເອີຍ. ເຫັນແຕ່ທາງປ່ອງນີ້ພີ່ນ້ອງ. ນ້ອງຕຳແຈ່ວ ໄປ ດຽວຂຶ້ນໄປຫານ້ອງເພິ່ນເລີຍ. ຂໍອະນຸຍາດຂຶ້ນເຮືອນຄົວອີກບາດນີ້. ນ້ອງບຸດສະບານີ້ດຸໝັ່ນຂະໜາດ. ໂອ້ ສະບາຍດີເດີນ້ອງ ສະບາຍດີອີກຄັ້ງ. ສະບາຍດີເດີ. ອ່ະ ໄມ້ ສະບາຍດີເດີພໍ່ແມ່ພີ່ນ້ອງ FC ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ຢູ່ພາຍໃນ ຫຼື ຕ່າງປະເທດ ກໍຂໍກາບທັກທາຍສະຫວັດດີ ສະບາຍດີເດີ. ສະບາຍດີ. ຊິເຮັດຫຍັງກິນ? ຊິແກງເຫັດນາງຟ້າ. ແກງເຫັດນາງຟ້າ. ໂດຍ. ໂອ້ ນີ້ບໍ່ເຫັດ? ໂດຍ. ແກງເຫັດນາງຟ້າໃສ່ໝາກບວບ. ໃສ່ໝາກບວບ ນີ້ເມນູນ້ອງບຸດສະບາ. ຕຳຫຍັງ? ຕຳແຈ່ວ. ຕຳແຈ່ວໃສ່ຫຍັງ? ຕົວນີ້ຊິເປັນໃບໝາກອຶ ໃສ່ໃຫ້ນ້ຳມັນຂຸ່ນ ມັນຈັ່ງຊິເປັນແບບສີສັນເປັນຕາກິນຫັ້ນນະ. ໂດຍໆ ໂອ້ ເພາະວ່ານ້ອງບໍ່ມີຢານາງ ຖ້າມີຢານາງໃສ່ຢານາງກໍໄດ້. ບໍ່ໄດ້ຊື້ເນາະ. ໂດຍ. ຖ້າມີຢານາງເຮົາຊິຕຳແບບຕ້ອງເອົານ້ຳ ຕົວນີ້ມັນເປັນໃບຍອດໝາກອຶຫັ້ນນະ ກໍເລີຍໄດ້ຕຳໃສ່ປົນກັນເລີຍ. ຍອດໝາກອຶກໍໃສ່ປົນກັນກິນເລີຍໄດ້. ໂດຍ. ຫາຕ້ອງເລີຍ. ໂດຍ ເພາະວ່າຕົວນີ້ມັນກິນໄດ້ເລີຍ ກໍເລີຍ ຕົວນີ້ໄດ້ ຕົວນີ້ແມ່ນຊິດີກວ່າ. ໂດຍ. ແຕ່ທາງຝັ່ງໄທນີ້ເອີ້ນວ່າຟັກທອງເດີພີ່ນ້ອງເດີ. ໄດ້ຍິນເພິ່ນວ່ານີ້ ຍອດເຫຼືອງໆນີ້ແມ່ນຟັກທອງ. ລ້າງຮຽບຮ້ອຍແລ້ວບໍ່ນີ້? ລ້າງແລ້ວ. ມີເຫັດເດ້? ລ້າງແລ້ວເຫັດ. ໂດຍ. ເຫັນເມນູແລ້ວກໍຄິດຫິວເຂົ້າເລີຍພີ່ນ້ອງ. ຖ້າກິນເຂົ້ານຳກັນ. ຮະ? ກິນເຂົ້ານຳກັນ. ໂອ້ຍ ຊິກິນເຂົ້ານຳອີກ ຫວານອີກແລ້ວພີ່ນ້ອງ. ຊິເປັນນ້ຳຢານາງຫວານຄາລົມ. ຫາຫຍັງ? ຫາຈອງ. ຈອງ. ໂດຍ. ໃສນ້ອງປະ? ນີ້ບໍ່ ແມ່ນບໍ່ນີ້? ແມ່ນແຫຼະ. ເປັນລະບົບລະບຽບດີເນາະ ເຮືອນຄົວ. ໂອ້ ພີ່ນ້ອງເອີຍ ລະບົບລະບຽບດີ. ມ້ຽນຮຽບຮ້ອຍບໍ່ນີ້? ໂດຍ. ຫຼືວ່າເປັນແນວນີ້ເລີຍ? ມ້ຽນຄູ່ມື້ບໍ່ນີ້? ມ້ຽນຄູ່ມື້. ຄ່ອຍໄດ້ ໃຈເຢັນໄດ້ນ້ອງ. ນີ້ບໍ່ຊິແກງ? ໂດຍ. ໂອ້ ຂຸ່ນເລີຍເນາະ ໃສ່ນ້ຳຕົວນີ້. ໃສ່ນ້ຳຢາຫຍັງ? ຟັກທອງ ແຕ່ວ່າທາງນີ້ເອີ້ນຍອດໝາກອຶ. ຍອດໝາກອຶ. ເພາະມັນສີຂຽວ ມັນຈັ່ງເປັນຕາກິນ. ເອີ້ນພໍ່ແມ່ພີ່ນ້ອງເພິ່ນມາຊິມໄດ້ເດີ. ນ້ອງບຸດສະບາແກງເຫັດພີ່ນ້ອງເອີຍ. ມີແຕ່ບ່າວຊາຍແຫຼະຊິໄດ້ຊິມຕາມເບິ່ງ. ເພິ່ນຫິວເຂົ້າແລ້ວພີ່ນ້ອງເອີຍ ຮອດຕົກຍາມແລງນະ. 4 ໂມງ 5 ໂມງແລ້ວ. ໂດຍ 4 ໂມງ 5 ໂມງແລ້ວນ້ອງເພິ່ນ ແຕ່ວ່ານ້ອງ ໂຕເຮັດໄປທຳບຸນເດ້. ມື້ອື່ນຕອນເຊົ້າເຮັດ. ມື້ອື່ນຕອນເຊົ້າເຮັດ. ໂດຍ ເພາະວ່າມັນຊິຄ້າງຄືນບໍ່ໄດ້. ຕ້ອງໄດ້ເຮັດເປັນມື້ອື່ນຕອນເຊົ້າ. ໂດຍ. ເຮັດແຕ່ 5 ໂມງ. ນ້ອງມີແຕ່ເຮັດແລ້ວ ບ່າວຊາຍບໍ່ໄດ້ເຮັດເດ້ ມີແຕ່ຊິມາແຕ່ເຊົ້າເລີຍ. ໂດຍ. ມາແຕ່ເຊົ້າໄປທຳບຸນກັບນ້ອງ ໃຫ້ໄປຢູ່ບໍ່? ໄປ. 6 ໂມງ. ຈັກໂມງນ້ອງ? 6 ໂມງເຊົ້າ. 6 ໂມງເຊົ້າ. ໂດຍ. ໂອ້ ເພາະວ່າເຮົາຊິໄປໃຫ້ທັນເພິ່ນ ທຳກັງຫັນ. ບ່າວຊາຍຕ້ອງຕື່ນແຕ່ 5 ໂມງເດ້ພີ່ນ້ອງ ມື້ອື່ນ. ປົກກະຕິບ່າວຊາຍຕື່ນຈັກໂມງ? 7-8 ໂມງ. ນີ້ 6 ໂມງ ພໍດີ 5 ໂມງ. ອັນນີ້ກໍ ຖ້າວ່າທັນກໍຊິແຊັດບອກນ້ອງເພິ່ນ ຖ້າທັນກໍໄປນຳນ້ອງເພິ່ນພີ່ນ້ອງ ມື້ອື່ນພຸ້ນແຫຼະ ລໍລຸ້ນໄປນຳກັນພີ່ນ້ອງ. ນ້ອງບຸດສະບາເພິ່ນຊິແກງເຫັດ ເມນູ ຊື້ມາແຕ່ຕະຫຼາດພີ່ນ້ອງ ໄປເລາະຕະຫຼາດມາ. ໃສ່ໝາກບວບກ່ອນ ໝາກບວບຫຍັກເປື່ອຍ. ບວບຫຍັກເປື່ອຍ. ໂດຍ ແລ້ວຈັ່ງຊິເອົາເຫັດໃສ່ຕາມຫຼັງ. ແຕ່ວ່າຍອດມັນນີ້ເປື່ອຍໄວຢູ່ພີ່ນ້ອງເອີຍ. ໂດຍ ຕົວນີ້ແບບມັນເປັນໝາກມັນ ຕ້ອງໃຫ້ມັນສຸກ ສຸກກ່ອນເຫັດ ແລ້ວຈັ່ງເອົາເຫັດໃສ່ຕາມຫຼັງ ຈັ່ງປຸງໃສ່. ໃສ່ແຕ່ເຫັດກັບໝາກບວບບໍ່? ໂດຍ. ແບບວ່າທຳມະຊາດເລີຍເນາະ ບໍ່ໃສ່ເນື້ອໃສ່ຫຍັງເນາະ. ໂດຍ. ແບບວ່າມັກທຳມະຊາດ ແຕ່ເຫັນແລ້ວກໍເປັນຕາຢາກເລີຍພີ່ນ້ອງ ແຕ່ວ່າຍັງທັນສຸກເລີຍ ຍັງລໍອັນນີ້ເຫັດອີກ ລໍໃສ່ເຫັດເນາະນ້ອງເນາະ. ນີ້ຈະເປັນຂີ້ໄຜ່. ເອົ້າ ເຈັບແນ່ນ້ອງ ເປັນຂີ້ໄຜ່ພີ່ນ້ອງ ຂີ້ໄຜ່ສະໄໝໂບລານພຸ້ນແຫຼະ ຕາມເບິ່ງນີ້ ຕັ້ງແຕ່ລຸ້ນຕົ້ນແລ້ວເນາະນ້ອງເນາະ ຕາມເບິ່ງ. ໂດຍ. ພີ່ນ້ອງເອີຍ ພີ່ນ້ອງເອີຍ ນີ້ຈະເປັນເຫັດນາງຟ້າ. ເອົາຕັງ ເອົາໃຫ້ບ່າວໄຊ. ເຄີຍກິນຢູ່ບໍ່ເຫັດນາງຟ້າ? ເຄີຍ. ເຄີຍແລ້ວບໍ່? ເອົ້າ ແຊບຢູ່ບໍ່? ຕອນນັ້ນເດ້ ອ້າຍບ່າວອານຸຊື້ມາໃຫ້ນ້ອງ. ອໍ ນ້ອງແກງໃສ່ຊີ້ນໝູ. ແຕ່ມື້ນີ້ບໍ່ມີຊີ້ນໝູ. ໂດຍ. ແຕ່ວ່າຊື້ຢູ່ເດ້ ເຫັນຊື້ຢູ່. ຊື້ 50 ພັນ ວ່າຊິເອົາໄວ້ລົງວັດມື້ອື່ນ. ລົງວັດມື້ອື່ນ. ໂດຍ. ປະໄວ້ລົງວັດອີກພີ່ນ້ອງເອີຍ ທາງ ແຕ່ກິນແກງເຫັດ ແຕ່ວ່າເຫັດນີ້ໄດ້ແບ່ງໄວ້ລົງວັດແດ່ບໍ່? ບໍ່ ເຫັດບໍ່ໄດ້ແບ່ງ ເພາະວ່າຊີ້ນໝູນ້ອງຊິຂົ້ວໃສ່ຍອດຜັກສະເຫວີ. ຍອດຜັກສະເຫວີນີ້. ໂດຍ. ນີ້ມີແຕ່ກິນມື້ແລງນີ້ເນາະ. ໂດຍ. ມື້ອື່ນພຸ້ນແຫຼະນ້ອງ ພີ່ນ້ອງເອີຍ ຊິໄດ້ຖ່າຍໄປທຳບຸນກັບນ້ອງເພິ່ນ ໄປຈັງຫັນ. ບ່າວຊາຍກໍຍັງບໍ່ທັນເຄີຍໄປຈັງຫັນເພິ່ນເດ້ ແຕ່ວ່າຕອນທີ່ບ່າວຊາຍໄປກໍມີຢູ່ພີ່ນ້ອງ ແຕ່ວ່າບໍ່ໄດ້ຖ່າຍ ໄປຢູ່ຕອນຢູ່ບ້ານ. ນ້ຳຫຼາຍໆ ແລ້ວໝາກບວບ ເຫັດນີ້ກໍຫຼາຍນ້ຳ. ນ້ຳຫຼາຍ. ໂດຍ. ໝາກບວບມັນອັນນັ້ນນ້ຳເດ້ ມັນມີນ້ຳໂດຍສະເພາະ. ພີ່ນ້ອງເອີຍ ມີແຕ່ວ່າລໍຖ້ານະພີ່ນ້ອງເອີຍ ລໍຖ້າພຸ້ນ ນ້ຳຟົດ ຫຼືວ່າໝາກບວບສຸກແຫຼະ. ໂດຍ. ໝໍ້ຊິຟົດແລ້ວ ນີ້ເດ້ຟົດແລ້ວ ແຕ່ຍັງບໍ່ທັນໄດ້ອັນນັ້ນ ທັນໄດ້ສຸກ. ໂດຍ. ໝາກບວບມັນກໍຊິດົນແດ່ພີ່ນ້ອງ ໝາກບວບ. ມັນບໍ່ມີຜັກອີ່ຕູ່ໄດ້ແກງໃສ່ ຖ້າມີຜັກອີ່ຕູ່ແກງໃສ່ແຮ່ງຫອມ. ມີຜັກອີ່ຕູ່. ໂດຍ. ຢູ່ຂະໜານບໍ່ມີບໍ່? ຂະໜານ ຫາຍາກຜັກອີ່ຕູ່. ບໍ່ຮູ້ຢູ່ໃສມີ ແຖວບ້ານນີ້ກໍບໍ່ມີໃຜມີ. ບໍ່ມີໃຜມີ. ໂດຍ. ມັນຫາຍາກເນາະ. ໂດຍ. ມີແຕ່ຖ້າເບິ່ງນີ້ແຫຼະ ຈັກຊິເຮັດຫຍັງຕໍ່ ລໍຖ້າແຕ່ນ້ຳນີ້ເນາະ ລໍຖ້າແຕ່ນ້ຳຕົ້ມ ຫຼືວ່ານ້ຳຕົວນີ້ພົດພຸ້ນ ພີ່ນ້ອງເອີຍ ແລ້ວຈຶ່ງໃສ່ເຫັດເນາະ. ໂດຍ. ບໍ່ໃສ່ກໍຫິວເຂົ້າ ພີ່ນ້ອງເອີຍ. ກິນ ຈັກໜ່ອຍ ຊິຝາກທ້ອງອີກແລ້ວບັດນີ້ ພີ່ນ້ອງ. ສຸກແລ້ວ ກະນັ່ງຖ້າ ພໍດີເປັນເວລາມັນສຸກແລ້ວເອີຍ ຊິຖ້າແຕ່ເພື່ອມັນສຸກນີ້ກໍຫຼາຍເວລາເຕີບເດ້ພີ່ນ້ອງເອີຍ ເພາະວ່າເປັນ 4-5 ນາທີພຸ້ນ. ໃຫ້ນ້ອງເພິ່ນປຸງອີກພີ່ນ້ອງເອີຍ. ໂອ້ ຫອມຄຸຍໆ ພີ່ນ້ອງເອີຍ ບ່າວສາຍ. ໂອ້ ຄືບໍ່ອອກມື ຫຼືວ່າຫິວເຂົ້າບໍ່ຈັກ ພີ່ນ້ອງເອີຍ. ຂໍອະນຸຍາດແກະແຂ້ວເດີ. ບໍ່ເອົາມີດປາດໄດ້ບໍ່? ໄດ້ຢູ່. ຢ່າໃສ່ຫຼາຍເດ້. ໂດຍ. ຂົມຫຼົ່ນນີ້ພີ່ນ້ອງເອີຍ ຂະໜໍ່ນີ້ ໃສ່ໜ້ອຍໜຶ່ງ ໃສ່ພໍດີພໍງາມ ພໍມັນນົວ ພໍມັນນົວ. ຂະໜໍ່ນີ້ກໍ ມັນຊິເວົ້າແນວໃດກໍກະດູກໝູເນາະ ທາງເບິ່ງ ບໍ່ຮູ້ຄືກັນ. ນົວສ່ຳກະດູກໝູ. ໂອ້ ນ້ຳປາໄດ້ແຕ່ໃສນີ້? ນ້ຳປາມື້ນັ້ນຫັ້ນເດ້. ໂອ້ ເພາະອ້າຍຮັກເນາະ ພີ່ນ້ອງເອີຍ ເຈົ້າໜ້າເພິ່ນຊື້ໃຫ້ ນ້ອງເພິ່ນກໍໄດ້ໃຊ້ພຸ້ນນີ້. ມີນ້ຳປາ ນ້ຳຊອດ ພີ່ນ້ອງເອີຍ ເກືອ ແປ້ງນົວ ປາກະປ໋ອງ ຫຼືວ່າໄຂ່ ພີ່ນ້ອງເອີຍ. ແປ້ງນົວກໍໄດ້ໃສ່ແລ້ວ ກໍໄດ້ບຸນ ພີ່ນ້ອງເອີຍ ໄດ້ບຸນນຳກັນ. ອ້າຍເພິ່ນກໍໄດ້ບຸນ. ເກືອກໍໃສ່ແຫຼະ ນ້ຳປາກໍໄດ້ໃສ່ ໃສ່ຂອງໃນເຮືອນ ພີ່ນ້ອງເອີຍ. ຊິມເບິ່ງເດີ ຊິມເບິ່ງ ຫວານຢູ່ ແຊບຢູ່ບໍ່? ເຊື່ອຫວານຕະຫຼອດ ພີ່ນ້ອງ ມີແຕ່ຫວານຢູ່. ຊິມເບິ່ງ ໃຫ້ນ້ອງຊິມກ່ອນແຫຼະ. ຈັກໜ່ອຍນ້ອງໃສ່ຢາເບື່ອອ້າຍເດ້. ບໍ່ມີຢາເບື່ອ. ມາ ຊິລອງຊີມພີ່ນ້ອງເອີຍ. ຈັກອີ່ຫຍັງ. ໂອ້ຍ ເບຍຊ້ຳ ໄດ້ຢູ່ພີ່ນ້ອງ ໜ້ອຍໜຶ່ງ. ໂອ້ ພໍດີເກືອບໍ່? ແມ່ນບໍ່? ໂດຍ ໂດຍ. ຖົງເກືອຢູ່. ເອົາບໍ່? ໂດຍ. ບໍ່ ມັນເປັນຖົງ ຖົງເກືອຂອງອັນນັ້ນເພິ່ນຊື້ໃຫ້ພີ່ນ້ອງ. ມາຝາກທ້ອງນຳນ້ອງບຸດສະບາອີກມື້ ພີ່ນ້ອງເອີຍ. ມື້ຄັນໄດ້ມາມື້ໃດກໍໄດ້ຝາກທ້ອງມື້ນັ້ນ. ກໍຢ່າຕິກັນເດີພີ່ນ້ອງເອີຍ. ມາຫາແຕ່ນ້ອງເພິ່ນນີ້ແຫຼະ ເພາະວ່ານ້ອງເພິ່ນເຮັດກິນແຊບ ກິນເຂົ້ານຳນ້ອງເພິ່ນນີ້ແຊບແຮງຂະໜາດ ພີ່ນ້ອງເອີຍ. ເອົາ ສຸກເລີຍເນາະ? ໂດຍ. ໂອ້ ປຸງປຶບ ສຸກປຶບເລີຍພີ່ນ້ອງ. ແຕ່ງຜ້າຂາວກ່ອນນີ້ ຮ້ອນ. ແຕ່ງຜ້າຂາວອີກບາດນີ້. ນ້ອງເພິ່ນເກັບມ້ຽນຮຽບຮ້ອຍ. ບໍ່ໃສ່ຄາຈັບກ້ອງ ພີ່ນ້ອງ ບໍ່ເປັນເກັບສວຍເດ້. ຈັ່ງໃດວ່າບໍ່ໃສ່ ມີແຕ່ມາກິນ ບໍ່ເຮັດຫຍັງ. ບໍ່ວ່າດອກ. ລະບຽບດີພີ່ນ້ອງ. ມາເດີພີ່ນ້ອງ ມາກິນແກງເຫັດ ນ້ອງບຸດສະບາແກງ. ໂອ້ ນ້ອງບຸດສະບາແກງເຫັດມື້ນີ້ໃຫ້ກິນ. ແຕ່ວ່າທຳ ຂອງຊິທຳບຸນມື້ອື່ນວ່າໄປຈັງຫັນ ແມ່ນມື້ອື່ນເຮັດພີ່ນ້ອງ. ມື້ອື່ນເຮັດແຕ່ເຊົ້າພຸ້ນແຫຼະ ແຕ່ 4 ໂມງພຸ້ນແຫຼະ. ໂອ້ຍ ພີ່ນ້ອງ ໃສ່ແກງເຫັດ. ໂອ້ ໄມ້ຕົກ ໂທດເດີ. ນີ້ ໂອ້ ຕົວແບບເຂັ້ມຂຸ້ນຂະໜາດ ພີ່ນ້ອງ. ເຂັ້ມຂຸ້ນ. ບໍ່ ຫຼືວ່າບ່າວສາຍຫິວເຂົ້າບໍ່ຈັກ ພີ່ນ້ອງເອີຍ. ເບິ່ງນ້ຳລາຍກໍໄຫຼ. ຫຼືວ່າຫິວເຂົ້າບໍ່ພີ່ນ້ອງ? ອ້າຍບ່າວຊາຍຫິວເຂົ້າຈັກ. ຄັນໄດ້ກິນເຂົ້ານີ້ ກິນຕັ້ງແຕ່ຕອນເພນເລີຍ ເຂົ້າເຊົ້າເປັນເຂົ້າເພນ. ຄືຈະຊິກິນນຳນ້ອງໄດ້ບໍ່? ໄດ້. ຊິກິນນຳນ້ອງເພິ່ນຕໍ່ມື້ນີ້ພີ່ນ້ອງ. ເຂົ້າກໍໜຶ້ງສຸກແລ້ວ. ຫຶ? ເຂົ້າກໍສຸກແລ້ວໜຶ້ງ. ສຸກແລ້ວ? ໂດຍ. ພີ່ນ້ອງ ໄປນັ່ງກິນໂລດ. ນີ້ອາຫານ ແຕ່ວ່າມັນຕ່ຳພີ່ນ້ອງເອີຍ ມັນຊິບໍ່ເຫັນປານໃດພີ່ນ້ອງເອີຍ. ດຽວມາສາຍຕັ້ງກ້ອງອີກເດີພີ່ນ້ອງເດີ. ມາຝາກທ້ອງນຳນ້ອງເພິ່ນອີກ ມາສາຍກໍເປັນຫວັດພີ່ນ້ອງເອີຍ. ເອີ້ນພີ່ນ້ອງເພິ່ນກິນເຂົ້າ ມາເດີພີ່ນ້ອງ ມາເດີພີ່ນ້ອງ ກິນເຂົ້າເດີ ມາກິນເຂົ້າແກງເຫັດ ນີ້ພີ່ນ້ອງ. ຢ້ານເຫ່ຍອີກ ມີຫຍັງຫຼາຍກະ ມາເດີພີ່ນ້ອງ ຫຼືວ່າພໍ່ແມ່ ພໍ່ໆແມ່ໆ FC ມາເດີພີ່ນ້ອງ. ໄປກິນເລີຍນ້ອງ. ໂອ້ ເປັນຫວັດຫວາ ນ້ຳນີ້ກິນໄດ້ບໍ່? ກິນໄດ້ ນ້ອງເອົາລົງມາແຕ່ເຮືອນ. ກິນນ້ຳກ່ອນພີ່ນ້ອງ. ຢ້ານມັນໄດ້ຍິນຢູ່ ຂໍອະນຸຍາດ ພີ່ນ້ອງກິນເຂົ້ານຳກັນເດີ ມາ. ເປັນຫວັດ ເອີ ໄຄດີ ໄຄແນ່ມື້ນີ້ ເລີຍມາຫານ້ອງເພິ່ນ ມື້ວານນີ້ວ່າຊິແວ່ ແຕ່ວ່າເປັນໄຂ້ເປັນຫວັດ. ແຊບບໍ່? ສຸດຍອດ ສົດນ້ຳມັນຮ້ອນ ພໍດີເລີຍຄໍ. ນົວດີເນາະ. ນົວ ນົວຄືຄົນແກງ. ຫື? ນົວຍ້ອນເກືອ ເປັນນົວປາແດກ. ຍັງຮ້ອນພີ່ນ້ອງ. ກິນເຂົ້າກັບນ້ອງເພິ່ນອີກມື້ ຝາກທ້ອງມາ ຝາກທ້ອງນ້ອງເພິ່ນ. ມື້ວານນີ້ບໍ່ໄດ້ມາກິນ ຂໍໂທດເດີ. ພີ່ນ້ອງ ເອີ້ນວ່າບໍ່ມາກະດີ ແຕ່ບໍ່ເປືອງເຂົ້າ. ບໍ່ ແບບວ່ານັ້ນນະ. ກິນນະ ບ່າວຊາຍເຮັດເຮືອນ ຄືເຮືອນເອງເລີຍ ກິນເຂົ້າ ວ່າມັນແຊບແຮງ. ບໍ່ເປັນຫຍັງຕິ? ເອີ້ນຫາລືມເອີ້ນແມ່. ແມ່ກິນແລ້ວເຂົ້າ? ຍັງ ເພິ່ນຈະນ້ອຍເພິ່ນຂຶ້ນມາ. ຈົ່ງໄວ້ແລ້ວບໍ່? ໂດຍ. ອ້າຍເດ? ອ້າຍກໍຈົ່ງໄວ້ຢູ່ໃນໝໍ້. ກໍລືມ ລືມຕະຫຼອດ ຈັກອັນໃດພີ່ນ້ອງ ວ່າເອົານຳນ້ອງເພິ່ນ ລືມເລີຍ. ເພິ່ນຍັງໄປເວົ້າກັບເຂົາ ຈັກໜ້ອຍເພິ່ນ ເຮົາກິນແລ້ວ ແລ້ວເພິ່ນຊິຂຶ້ນມາກິນ. ໂດຍ. ເພາະວ່າເພິ່ນແບບ ເພິ່ນບໍ່ຢາກເຂົ້າກ້ອງປານໃດ. ເພິ່ນບໍ່ເປັນຫວັດ ອາຍພີ່ນ້ອງເອີຍ ຍັງວ່າ ພີ່ນ້ອງເອີຍ ມາເດີ ດົນພີ່ນ້ອງເອີຍ ບ່າວຊາຍກັບນ້ອງເພິ່ນກິນເຂົ້າ ເພາະມັນແຊບ ກິນກັບນ້ອງ ມັນແຊບ ກໍໄດ້ກິນໄດ້ດົນ. ຂໍອະນຸຍາດ ໄດ້ບໍ່? ຫຶ? ອ້າວ ໄດ້ຢູ່. ໄດ້ເປົ່າຢູ່ບໍ່? ຄືວ່າຮ້ອນໜ້ອຍໜຶ່ງ. ເປົ່າຄາວໜຶ່ງ. ເປົ່າຄາລົມພີ່ນ້ອງເອີຍ ເຊັດບາດສາຍ ໄປໃສບໍ່ໄດ້ອີກນະ. ບໍ່ເຄີຍປ້ອນໃຜເລີຍ ຄົນແລກ. ຄົນແລກອີກ ແມ່ນຢູ່ບໍ່ເນາະ? ບໍ່ຢາກເຊື່ອປານໃດ. 100% ຂອບໃຈເດີ ຂອບໃຈທີ່ປ້ອນ. ຊິອີ່ມມາກິນເຂົ້າ. ພີ່ນ້ອງເອີຍ ບໍ່ຢາກປາກພີ່ນ້ອງ ຄັນປາກຢ້ານນ້ຳລາຍມັນພົ່ງໃສ່ກິນເຂົ້າ ມີແຕ່ຍິ້ມກັບຫົວ. ອີ່ມແລ້ວ. ອີ່ມແລ້ວ ເຂົ້າດຽວອີ່ມແລ້ວ ປ້ອນມາດຽວອີ່ມເລີຍ. ມາ ຊິປ້ອນຄືນ ຢ້ານລຸກພີ່ນ້ອງເອີຍ ບ່າວຊາຍປ້ອນຄາລົມໃສ່ຄືນອີກ. ຖືວ່າເປັນຈັ່ງໃດ? ຫວານ. ບ່າວຊາຍໃສ່ໃຈນຳໄດ້ຢູ່ ມັນຊິຫວານ. ຫວານຄືນ້ຳຕານ. ເລີຍ. ໝົດຄືນໝົດແລ້ວ. ໝົດຄືນເລື່ອງເລີຍຄັບ. ອີ່ມແລ້ວ ບ່າວຊາຍ ກິນຫຼາຍບໍ່ໄດ້ພີ່ນ້ອງ. ອີ່ມແລ້ວ. ໂດຍ. ໂອເຄພີ່ນ້ອງ ຖ້າອີ່ມເນາະ ມັນກໍອີ່ມ ມີແຕ່ວ່າຈົບຄລິບໄປນຳກັນເລີຍພີ່ນ້ອງ. ໃໝ່ ໄປ ດຽວຈົບຄລິບໄປກັບນ້ອງເພິ່ນເລີຍ. ອ່ະ ຫຍັບມາ ເຫັນຢູ່ດອກ ເຫັນຢູ່ເນາະ. ໂອເຄພີ່ນ້ອງ ກໍມື້ນີ້ໄດ້ມາຝາກທ້ອງກັບນ້ອງເພິ່ນ ຂອບໃຈຫຼາຍໆເດີ ທີ່ໃຫ້ກິນເຂົ້ານຳ ກໍຂອບໃຈພີ່ນ້ອງ. ກໍໄປນີ້ແຫຼະພີ່ນ້ອງ ກິນເຂົ້າເລີຍ ຢູ່ເຮືອນຢູ່ຊານ ເພາະວ່າໄປສາຍນີ້ພີ່ນ້ອງ ຝາກທ້ອງຢູ່ນີ້ເລີຍ. ອ່ະ ພີ່ນ້ອງ ກ່ອນອື່ນໝົດນ້ອງກໍຂອບໃຈທາງນ້ອງບຸດສະບາທີ່ໃຫ້ກິນເຂົ້ານຳ ແລ້ວກໍຂໍຂອບໃຈພໍ່ແມ່ FC ໝົດສູ່ຄູ່ສູ່ຄົນທີ່ມາໃຫ້ເປັນກຳລັງໃຈໃຫ້ກັບບ່າວຊາຍ ແລ້ວກໍນ້ອງບຸດສະບາ. ໃຫ້ພໍ່ແມ່ FC ເບິດສູ່ຄູ່ສູ່ຄົນ ຈົ່ງມີແຕ່ຄວາມສຸກຄວາມຈະເລີນເດີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ສົມປາດຖະໜາ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຍິ່ງຂຶ້ນໄປເດີ. ພໍ້ກັນໃໝ່ຄລິບໜ້າ ຫຼືວ່າຄລິບໜ້າມື້ອື່ນ ບ່າວຊາຍຊິໄປກັບນ້ອງເພິ່ນໄປທຳບຸນພີ່ນ້ອງ. ຝາກເບິ່ງມື້ອື່ນພີ່ນ້ອງ ວ່າຊິໄດ້ໄປຫຼືບໍ່ຄລິບ. ມີແຕ່ວ່າພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີເດີ ບາຍບາຍ.